ພຸ້ນ ຕຶກຫຼັງຄາແດງໆພຸ້ນນະ ອາດຈະແມ່ນດອນຈັນພາເລດ. ມີແຮງຂາໜ້ອຍໜຶ່ງເນາະ ພາກັນກ້າວມາແຕ່ລະຂັ້ນ. ໂອ້ ມີແຮງຂາຫັ້ນແຫຼະ ຂຶ້ນມານີ້. ໂອ້ ເພາະດີລະ ເຮົາອອກກຳລັງກາຍແລ້ວດີ. ຄັນນອນຢູ່ບ່ອນເກົ່າຫຼາຍ ພາພີ່ນ້ອງຖ່າຍເບິ່ງແຕ່ລະມຸມລະມຸມ ເປັນເປ້ຍເປັນລອຍແລ້ວ ນອນແຕ່ຢູ່ບ່ອນເກົ່າຫຼາຍກໍໄດ້. ຕ້ອງອອກກຳລັງກາຍເດ້ ຄົນເຮົານະ. ປານສັກຢາສອງເຂັມເນາະ. ໂອ້ ໂທ້ ຄັນບໍ່ແມ່ນກົວຊອກ. ເຫັນແຕ່ດາກໄວໆ ອ້າຍນ້ອຍວິລະເສນ. ໂອ້ຍ ເພິ່ນເອົາດາກມານຳເດ້. ຈັ່ງໃດ ເມື່ອຍ ມີແຮງຂາຫຼືລອຍ? ມາ ມາ ຢ່າຈົ່ມ ຢ່າຈົ່ມ ຢ່າຈົ່ມ. ເນາະ ເປັນປະຕູໄຊ. ປະຕູໄຊລະ. ຮອດໝ່ອງຈາງປາງກະເດ້. ສຸດຍອດແມ່ນປາຍພ້າວປາຍຕານພຸ້ນ ບົນສຸດ. ສຸດຍອດເລີຍ ປາຍພ້າວປາຍຕານ. ຢູ່ເທິງປະຕູໄຊ ອັນນັ້ນຄືຊິແມ່ນຫໍຄຳ. ພຸ້ນ ຕຶກຫຼັງຄາແດງໆພຸ້ນນະ ອາດຈະແມ່ນດອນຈັນພາເລດ. ແລ້ວຕຶກສູງໆນີ້ກໍຍັງບໍ່ຮູ້ວ່າແມ່ນຫຍັງແທ້ນະ ຕຶກບໍ່ຮູ້ຊື່ຕຶກວ່າຊັ້ນເຖາະ. ພາພີ່ນ້ອງເດີນເບິ່ງລອບໆ ຢູ່ເທິງປະຕູໄຊພີ້ເດີ ນີ້ເດີ ຊັ້ນສູງສຸດແລ້ວເນາະ. ທີ່ຈິງແຕ່ກີ້ນີ້ກະພຸ້ນສູງສຸດອີກເນາະ ເພາະວ່າ ແຕ່ດຽວນີ້ເພິ່ນບໍ່ໃຫ້ຂຶ້ນແລ້ວຕອນນັ້ນເນາະ. ເພາະວ່າຊັ້ນນີ້ນີ້ຈະເປັນຊັ້ນທີ່ວ່າເພິ່ນເອົາພະພຸດທະຮູບມາໄວ້ໃຫ້ ຖືວ່າຜູ້ໃດມາກາບໄຫວ້ຂໍພອນບໍ ຫຼືອັນໃດກໍແລ້ວແຕ່ນີ້. ອັນນີ້ກໍມີອ້າຍນ້ອຍວິລະເສນເພິ່ນຂໍພອນ ເພງເພິ່ນໃຫ້ໂດ່ງດັງເດ້ນີ້. ສາທຸເດີເນາະ.